ບໍ່ເຮັດສົງຄາມແລ້ວ. ຖ້າຫວຽດນາມເຮັດສົງຄາມ ມັນຈະສະເທືອນໄປທາງອາເມລິກາ, ສະເທືອນໄປຫຼາຍປະເທດ, ສະເທືອນຮອດຈີນ. ນີ້ ລາວຈະບໍ່ມີຄຸນຄ່າຫຍັງ. ບັກທອງລຸນຈະເປັນຫຸ່ນເຊີດ. ນີ້ ມັນຈະກາຍເປັນຫຸ່ນເຊີດເສີຍໆ, ບໍ່ມີປະໂຫຍດ. ພວກນັ້ນກໍຊິບໍ່ແມ່ນໝາຕິເນາະ ເມຄາ, ວ່າໝາໄມ່ກັດເຈົ້າຂອງນະ. ຄັນຊັ້ນພວກເຮັດປະຕິວັດນາຍໂຕເອງເດ້ຊັ້ນ. ເລື່ອງນີ້ມັນບໍ່ແນ່ດອກວ່າ ມະນຸດນີ້ນະ ຖ້າມັນບໍ່ຖືກຕ້ອງນະ ມັນມີສະຕິສຳປະຊັນຍະຂອງມັນຢູ່. ມື້ໜຶ່ງມັນອາດຈະຮັບໃຊ້, ແຕ່ມື້ໜຶ່ງມັນອາດຈະບໍ່ຍອມ. ເໝືອນດັ່ງບັກໂປຕີນ ກໍບໍ່ແນ່ໃຈລູກນ້ອງມັນປັດຈຸບັນນີ້ ຫາທາງກຳຈັດມັນຄືກັນ ໃນເມື່ອມັນເກີນຂອບເຂດແລ້ວ, ໃນເມື່ອມັນເກີນພິລຶກພິລ້ຳແລ້ວ, ຄົນມັນກໍຮັບບໍ່ໄດ້, ມັນໂອເວີແລ້ວ, ມັນມີແນວໂອເວີຄືກັນ. ຜົມສົງໄສເດ້ວ່ານາຍທອງລຸນ ຄິດອີ່ຫຍັງກໍບໍ່ຮູ້ຄືກັນຄັບລຸງ. ມັນບໍ່ມີແນວຄິດດອກ, ບັກປັນຍາຄວາຍ, ບັກປັນຍາປູ້, ມັນຄິດນຳແຕ່ລູກໃພ້ມັນຫັ້ນແຫຼະ. ບາຍແຕ່ກົ້ນລູກໃພ້ຢູ່ ມັນກໍພູມໃຈແລ້ວກ່ອນຕາຍ, ກ່ອນຕາຍເບິດເທົ່ານັ້ນ. ຕ້ອງເປີດກວ້າງ, ຕ້ອງຄິດເຖິງວ່າລາວນີ້ໜີໄປຢູ່ຕ່າງປະເທດນັ້ນ 2 ລ້ານກວ່າຄົນ. ລາວໜີໄປ 2 ລ້ານກວ່າຄົນ, ເຈົ້າໄປເບິ່ງດູ. ເຂົາເຮັດບຸນຢູ່ອາເມລິກາ, ເຂົາລວມໂຕກັນເຮັດບຸນປີໃໝ່. ຄົນລາວຫຼາຍແທ້, ມາແຕ່ໃສຫຼາຍແທ້. ບາງຄົນກໍໄປເອົາຕັ້ງແຕ່ວ່າລາວ 4,000 ຄົນທີ່ຖືກສົ່ງກັບຫັ້ນ, ບາງຄົນກໍໄປເວົ້າຕັ້ງແຕ່ລາວສາມສີ່ຫ້າຄົນທີ່ສົ່ງໂສກເມືອຫັ້ນ, ໄປເບິ່ງແຕ່ເທົ່ານັ້ນ. ໂອ້ ຢາກຮູ້ຈັກວ່າບັດລູກໃພ້ມັນແມ່ນໃຜວ່າຊັ້ນ. ເອົາໄປຖາມວ່າລູກໃພ້ກໍເປັນເມຍລູກຊາຍມັນທີ່ໄປຮຽນຫວຽດນາມແຫຼະ, ບັກນັ້ນແຫຼະ ກັບມາແຕ່ຫວຽດນາມແຫຼະ ເມຍລະໄປເປັນເມຍພໍ່ແລ້ວ, ຜິດກັນ ບັກລູກຊາຍກໍໜີໄປຢູ່ໃຕ້ນະ. ເອົາເທົ່ານັ້ນແຫຼະກໍແລ້ວ. ອ້າຍພໍ່ເຖົ້ານີ້ກະ ອ້າຍພໍ່ປູ່ນີ້ກະຄວາງລູກໃພ້ອອກງານ, ໄປງານເດ້, ບໍ່ຄວາງເມຍເດ້. ໄປທາງການ ໄປຂ້າລາຊະການຈັ່ງເອົາເມຍໄປ, ແຕ່ຄັນໄປງານມ່ວນ ງານວັນເກີດວັນດອງນີ້ນະ ແມ່ນເອົາເມຍນ້ອຍໄປ, ເອົາລູກໃພ້ໄປເດ້. ບັກໜ້າດ້ານອັນນີ້, ບັກທອງລຸນນີ້ນະ ມັນບໍ່ຊອບທຳດອກ. ຜູ້ນຳລາວແດງໃນປັດຈຸບັນນີ້ເປັນຜູ້ນຳທີ່ຊົ່ວຊ້າລາມົກທີ່ສຸດແລ້ວ. ຜູ້ນຳປະເທດເປັນແບບນີ້ແລ້ວ, ລາວເຮົານີ້ຄິດຈັ່ງໃດ? ໃຫ້ພວກເຈົ້າຄິດເອົາເດີ້. ບໍ່ເຖິງຂັ້ນຈຳເປັນໄປປະເທດລາວດອກສຸພາບ. ຢູ່ໃນປະເທດໄທກໍໝາຍຄວາມວ່າເຄື່ອນໄຫວສະໜັບສະໜູນຄົນລາວເປັນປະຊາທິປະໄຕໄດ້ເໝືອນກັນເດີ້. ລູກໃພ້ມັນຄົນປາກເຊ ແມ່ນ. ບໍ່ແລ້ວ ທຳອິດມັນກໍໃຊ້ລູກໃພ້ບີບນວດໃຫ້ມັນຕົວະ, ນວດໄປນວດມາ ບັດລູກໃພ້ພັດນຸ່ງສິ້ນ ສິ້ນພັດເຫ່ຍ. ບັກທອງລຸນກໍເລີຍຫຼົງໂຕເອງ. ເມື່ອລູກຊາຍກັບມາ ໄປໄດ້ຍິນຂ່າວບໍ່ດີຈັ່ງຊີ້ ກໍໜີໄປຢູ່ໃຕ້. ນີ້ແຫຼະເລື່ອງຂອງມັນ. ກາຍເປັນຜູ້ນຳທີ່ວ່າບ້າບິນທີ່ສຸດ, ເຢັນຊາທີ່ສຸດ, ບໍ່ມີຫົວຄິດປັນຍາທີ່ຈະຫາທາງອອກ, ບໍ່ມີຫົວຄິດປັນຍາທີ່ສ້າງຄວາມຊອບທຳໃນປະເທດເລີຍ. ເອົາປະເທດໄປຈຳນອງໃຫ້ເຂົາ. ທະຫານກໍເປັນໂຈນ, ຕຳຫຼວດກໍເປັນໂຈນ, ຜູ້ນຳກໍເປັນໂຈນ. ທຸກລະດັບ. ຄັນວ່າບັກຄຳໄຕກໍຕັ້ງແຕ່ຕະກຸນຕົ້ນຕຳລັບກໍເປັນໂຈນ, ຮອດລູກກໍເປັນໂຈນ. ນີ້ແຫຼະພີ່ນ້ອງ, ໃນເມື່ອເປັນຈັ່ງຊີ້ພີ່ນ້ອງ ເລື່ອງຂອງມັນນະ ເລື່ອງຂອງມັນ ປະເທດລາວເປັນແບບນີ້ນະ ພວກເຈົ້າຄິດວ່າມັນສົມຄວນຊິຕົກຕ່ຳຂະໜາດນີ້ບໍ່ ລາວນະ? ລາວເຮົານະ ເປັນປະເທດທີ່ມີພູຜາປ່າໄມ້ ແມ່ນ້ຳລຳທານ ມີດິນດຳນ້ຳຊຸ່ມ ສາມາດລ່ຳລວຍໄດ້ ສາມາດກຸ້ມຕົນເອງໄດ້. ແຕ່ວ່າພາຍໃຕ້ລະບອບການປົກຄອງນີ້ ສໍ້ລາດບັງຫຼວງ ຍັກຍອກກິນ ສ້າງຄວາມກຽດຊັງ ກົດຂີ່ຂົ່ມເຫງ ບີບບີ້ສີໄຟ ການສຶກສາບໍ່ມີໃນປັດຈຸບັນນີ້. ໂຮງຮຽນທີ່ເຄີຍລ່ຳລື ດົງໂດກ ລີເຊ ຟ້າງຸ່ມ ເທັກນິກການສ້າງ ທຸກສິ່ງທຸກຢ່າງລ້າຫຼັງລົງເບິດ. ຂ້າພະເຈົ້າໂທໄປເມືອງລາວ ຫາຄົນລາວໃນປະເທດ ເຂົາວ່າບໍ່ມີໃຜຢາກໄປຮຽນຕອນນີ້ນະ. ລູກຫຼານເຂົາເລົ່າສູ່ຟັງ ບໍ່ມີໃຜຢາກໄປຮຽນເລີຍ. ບໍ່ມີໃຜຢາກໄປຮຽນເລີຍ. ເປັນຫຍັງ? ຮຽນມາກໍບໍ່ມີປະໂຫຍດ, ບໍ່ມີງານທຳ, ເງິນເດືອນບໍ່ດີ, ຄ່າຮຽນກໍເພາະແພງແລ້ວ. ດັ່ງນັ້ນພີ່ນ້ອງປະຊາຊົນ ສົ່ງລູກໄປຮຽນຈົບມານັ່ງໂຄໂລຢູ່, ໄປເປັນນາຍຄູ, ໄປເປັນນາຍໝໍ, ເງິນເດືອນກໍບໍ່ພໍກິນບໍ່ພໍໃຊ້. ໂຮງຮຽນກໍຮ້າງແລ້ວວ່າຊັ້ນ. ມາມ່າວ່າໂຮງຮຽນຮ້າງແລ້ວ. ມັນເປັນຫຍັງຈັ່ງຮ້າງ? ປະເທດຖ້າບໍ່ມີການສຶກສາ, ບໍ່ສົ່ງເສີມການສຶກສາ, ມັນຊິຢູ່ໄດ້ແນວໃດປະເທດ? ແມ່ນຊັ້ນບໍ່ວະດຳ? ມັນຊິຢູ່ໄດ້ຊັ້ນບໍ່? ປະເທດເຂົາພັດທະນາຄົນຕະຫຼອດ, ແຕ່ປະເທດລາວນີ້ຕັດການສຶກສາ, ປ່ອຍປະລະເລີຍການສຶກສາ, ປ່ອຍປະລະເລີຍຄຸນນະທຳ, ສິນລະທຳ, ສັດຈະທຳ, ຄຸນນະທຳ, ຄວາມທ່ຽງທຳບໍ່ມີ. ໂຕໃຜໂຕມັນ, ຊື້ໄດ້ຂາຍກິນ, ຊື້ຢາບ້າ, ຄ້າຢາເມົາ, ຄ້າປະເວນີ, ຄ້າມະນຸດ. ຮຽນຈົບມາ ຈ້າງເຂົ້າແລ້ວກໍໂກງເອົາ, ໃບປະກາດກໍຊື້ເອົາ. ເຮົາມາເບິ່ງຄວາມຮູ້ຄົນລາວຕົກຕ່ຳແລ້ວດຽວນີ້ນະ. ຮຽນຈົບມັດທະຍົມ ມາທຽບກັບລຸງກໍຍັງບໍ່ໄດ້. ລຸງຮຽນແຕ່ສະໄໝກ່ອນ ປ.6 ກໍຍັງເວົ້າພາສາຝຣັ່ງເສດໄດ້. ແຕ່ທຸກມື້ນີ້ມັດທະຍົມຍັງເວົ້າບໍ່ໄດ້. ມັນໝາຍຄວາມວ່າແນວໃດ? ດັ່ງນັ້ນມັນຈຶ່ງເກີດການຄ້າຢາເສບຕິດ, ເກີດການສໍ້ລາດບັງຫຼວງ. ແມ່ນແລ້ວ ໃນອາເມລິກາ ລາວທ້າວຢູ່ເທັກຊັດ, ຢູ່ໃນໃສກໍມີ. ມັນແປກແຫວກທີ່ສຸດແມ່ນບໍ່ຍາລຸງ? ໝາຍຄວາມວ່າບັກຫື່ນ, ບັກທອງລຸນ, ບັກຫື່ນ, ເຖົ້າບັກເຂືອຂື່ນ. ດັ່ງນັ້ນແຫຼະ ການສຶກສາມັນຍຸບຖິ້ມ. ແມ່ນແກວແມ່ນເຈັກພາເຮັດແບບນີ້. ເດັກນ້ອຍລາວ, ໜຸ່ມລາວ ກາຍໄປເປັນເຄື່ອງມື, ກາຍໄປເປັນທາດທາສີທາສາຂອງເຈັກຂອງແກວ. ມັນຕົກຕ່ຳຍ້ອນໝາພານຂວາງບ້ານແມ່ນບໍ່? ເພິ່ນວ່ານັກເວົ້າວ່າຫົວຂີ້ ເພິ່ນວ່າທ້າວນີ້ນະ. ໂອ້ຍ ເຈົ້າໄດ້ເປັນຫຍັງເດ້ບັກຫຼ້າ? ມີສະໝອງຄິດແດ່ດູ ຈິກບ້ານນາ ເພິ່ນວ່າ. ຂ້ອຍກໍລະຢາກຫົວເພິ່ນເດ້. ຕາເພິ່ນຍັງມືດຢູ່ຕິເບາະ? ສົງໄສຕາຖົ່ວແລ້ວ ບໍ່ໄດ້ເຫັນຮຸ່ງແລ້ວຕິ? ຫາ ບໍ່ເປັນຫຍັງດອກ ປ່ອຍ ປ່ອຍໝາພານເຂົາ ມັນມານັ່ງຟັງຈັກໜ້ອຍ. ມັນບໍ່ຈັກວ່າເຂົາຂົ່ມເຫງຄົນລາວ. ມັນບໍ່ຈັກວ່າປະເທດລາວນີ້ນະ ທະຫານຄ້າຢາບ້າ, ຕຳຫຼວດກໍຄ້າຢາບ້າ, ເຈົ້າໜ້າທີ່ກໍຄ້າຢາບ້າ. ລູກຫຼານໃນປະເທດຖືກມອມເມົາຕັ້ງແຕ່ອາຍຸ 12 13 ປີ. ລັດຖະບານຄ້າມະນຸດ, ລັດຖະບານຂາຍຊາດ ໃຫ້ປະຊາຊົນຕົວເອງງົມງາຍ, ປົກຄອງງ່າຍ, ຖືກຈູງດັງ, ຖືກສົນເຂົາຄືຄວາຍ, ບໍ່ຈັກອີ່ສັງ, ບໍ່ຈັກການບ້ານການເມືອງ, ບໍ່ມີຄວາມຮູ້ຄວາມຫຼັກ, ບໍ່ມີຄວາມສາມາດປົກປ້ອງຕົວເອງ. ລາງຄົນເວົ້າຈັ່ງໃດ? ເຂົາວ່າຮຽນພາສາຈີນພໍໄດ້ການໄດ້ງານ. ຜູ້ໃດຮຽນພາສາຈີນໄດ້ ໄປເປັນລູກນ້ອງຈີນ, ໄປເປັນເລຂາຈີນ ແລະ ໄປເປັນເມຍສຳລອງມັນກໍໄດ້ 10 ລ້ານຕໍ່ເດືອນແຫຼະ. ຕາຍ ຂ້າພະເຈົ້າວ່າ ພວກເຈົ້າດີໃຈວ່າໄປເປັນຂ້ອຍຈີນນີ້ຫວາ. ໄດ້ຍິນບໍ່ມື້ວານນີ້ ຄົນຈີນຂ້າຄົນລາວ, ຂ້າຄົນທ່າແຂກຕາຍ. ຄົນຈີນມາເປັນໃຫຍ່ໃນເມືອງທ່າແຂກພຸ້ນນະ, ມາຂ້າຄົນລາວນະ. ຄົນຈີນມາຂ້າຄົນລາວໃນທ່າແຂກ. ມັນໂງ່ມັນຈ້າຂະໜາດນັ້ນພຸ້ນໃດ໋. ບໍ່ງຶດບໍ່ພວກເຈົ້າ? ດັ່ງນັ້ນທະຫານລາວເປັນຫຍັງມັນຈັ່ງໄປຄ້າຢາບ້າ? ເປັນຫຍັງມັນຈັ່ງໄປຮ່ວມມືກັນກັບວ້າແດງ? ດຽວນີ້ມັນຫາເລື່ອງໃສ່ກະຫຼ່ຽງບາດນີ້. ແຕ່ກ່ອນຫາເລື່ອງໃສ່ໄທ, ແລ້ວມັນຫາເລື່ອງໃສ່ວ່າ KNU ມາເຮັດເສິກກັບມັນບາດນີ້. ມັນຂົນຫວຽດນາມເຂົ້າມາເປັນຂໍ້ອ້າງ. ທີ່ຈິງແລ້ວແມ່ນມັນເອງແບ່ງກັນເອງ. ພວກລາວແດງນັ້ນ ແມ່ນ ຫາເລື່ອງວ່າ KNU ລາວແດງໄປຂໍຮ້ອງກອງກຳລັງຂອງພະມ້າ. ລາວແດງທີ່ບໍ່ມັກພັກລັດນັ້ນນະ ແບ່ງກັນເປັນສອງຝ່າຍ ຍາດຜົນປະໂຫຍດກັນ. ເອົາທະຫານຕ່າງຊາດເຂົ້າມາຮັກສາຢູ່ໃນກາສິໂນ ແລ້ວກໍເຄື່ອນໄຫວຂະຫຍາຍອອກໄປເລື້ອຍໆ, ອິດທິພົນມືດ, ອິດທິພົນເຖື່ອນ. ຕຳຫຼວດກໍເປັນໂຈນ, ທະຫານກໍເປັນໂຈນ, ເລີຍຕີກັນ. ພວກຕຳຫຼວດຄ້ຽນ ກໍສົ່ງຄົນໄປປະສົມກັບພວກກະຫຼ່ຽງ, ໄປປະສົມກັບພວກວ້າແດງ, ຕີທະຫານແກ້ແຄ້ນ. ລາວກັບລາວຕີກັນຕາຍ, ຄ້າຍທະຫານລາວແຕກ. ດຽວນີ້ຢູ່ໃນເຂດນັ້ນບໍ່ປອດໄພແລ້ວ. ໃນເຂດຂອງພວກບັກເຈົ້າເຫວີຍຄວບຄຸມນະ ມັນບໍ່ປອດໄພແລ້ວ. ມັນມີສີເທົາ, ມັນມີໂຈນ. ມັນມີໂຈນ, ມັນມີພໍ່ຄ້າຢາເສບຕິດ, ມັນມີອຳນາດອິດທິພົນເຖື່ອນ. ນາຍທອງລຸນກຳຂະໝັບເຮັດຫຍັງບໍ່ໄດ້. ມີຕັ້ງແຕ່ວ່າ ພີ່ນ້ອງຫວຽດເດີຍ, ຂ້ອຍໜີຮັກສາປະເທດບໍ່ໄດ້ແລ້ວເດ້, ພວກເຈົ້າຕ້ອງມາເດ້. ນາຍສອນໄຊກໍວ່າ ອົງຫວຽດ, ອົງໂຮຈິມິນ, ອົງໂບໂດຍເອີຍ, ບໍ່ໄຫວແລ້ວ. ໄປຮ້ອງເອົາອົງໂບໂດຍມາແລ້ວ. ມີກອງກຳລັງວ້າແນ່ນອນ. ກອງກຳລັງວ້າເຂົາກໍປະສົມເຂົ້າມາຕັ້ງແຕ່ດົນແລ້ວ, ເປັນ 10 ປີແລ້ວເຂົາເຂົ້າມາຢູ່ຫັ້ນ. ເຂົາແຝງໂຕຢູ່ຫັ້ນ. ບາງຄົນກໍໄດ້ເມຍມົ້ງ. ກຳລັງວ້າໄດ້ເມຍມົ້ງ. ບາງຄົນກໍຊື້ເຈົ້າໜ້າທີ່ໄດ້, ມີເຈົ້າໜ້າທີ່ເປັນລູກນ້ອງໃຫ້. ທະຫານທາງເໜືອກັບຄົນທາງໃຕ້ຜິດກັນ, ແຍ່ງຜົນປະໂຫຍດກັນ. ຄົນແຖວໄຊຍະບູລີ, ຊຳເໜືອ, ຜົ້ງສາລີ, ຮ່ວມກັບພວກວ້າແດງ. ຄົນໃຕ້ຮ່ວມກັນກັບແກວ ຊິຂຶ້ນໄປຕີວ້າແດງ. ນາຍທອງລຸນເສຍຫົວແລ້ວ. KNU ຂົນທະຫານເຂົ້າມາຊ່ອຍພວກລາວກູ້ຊາດນີ້ແໝ. ຂ້າພະເຈົ້າຊິໄປ ຄັນ KNU ມານີ້ນະ. ເອົາ KNU ມາຊ່ອຍເດີ ພວກ